ຄລິບມື້ນີ້ຈະພາເພື່ອນໆເຮັດລິງຕາລາງ Excel ເຂົ້າໄປໃນ PowerPoint ເຊິ່ງມັນມີປະໂຫຍດຫຼາຍ. ຖ້າເຮົາອັບເດດຂໍ້ມູນໃນ Excel ມັນກໍຈະອັບເດດເຂົ້າໄປໃນ PowerPoint ອອໂຕເມຕິກເລີຍ. A few inches later. ໂດຍປົກກະຕິຄົນທີ່ບໍ່ຮູ້ຈະໃຊ້ວິທີການ Copy ແບບນີ້ເນາະ, Ctrl C ມາຍັງ PowerPoint ແລ້ວກໍກົດວາງ. ເຮົາກໍຈະໄດ້ຕາລາງແບບນີ້ທີ່ເຮົາຕ້ອງການຈາກ Excel. ແຕ່ວ່າຕອນທີ່ເຮົາມີການແກ້ໄຂຂໍ້ມູນ, ເຮົາກໍຕ້ອງໄປແປງຢູ່ Excel ແລ້ວ Copy ມາວາງໃນ PowerPoint ໃໝ່. ເຊິ່ງຖ້າເຮັດວິທີນີ້ຈະເສຍເວລາຫຼາຍໆເລີຍ, ເພາະເຮົາເຮັດເທມເພດໄວ້ຮຽບຮ້ອຍແລ້ວ. ຈະອັບເດດຂໍ້ມູນເລັກໆນ້ອຍໆ ກໍຕ້ອງມານັ່ງແກ້ກັນໃໝ່. ວິທີລິງທີ່ສັກຈະບອກຕໍ່ໄປນີ້ ກໍຈະຊ່ວຍແກ້ບັນຫາເຫຼົ່ານີ້. Meanwhile. ຂັ້ນຕອນແລກໄປຄຸມຕາລາງໃນ Excel. ໂອເຄ Copy ມາທີ່ PowerPoint ມາທີ່ແທັບ Home ແລ້ວມາເບິ່ງທີ່ວາງ Paste ແລ້ວເລືອກທີ່ Paste Special ໃຫ້ເລືອກທີ່ Paste Link ເພາະເຮົາຕ້ອງການໃຫ້ມັນລິງຕາລາງໃນ Excel ເນາະ. ນີ້ເລີຍ ເລືອກ Microsoft Excel Worksheet Object ກົດໂອເຄ. ຈະມີຕາລາງຂຶ້ນມາແບບມື້ກີ້ເລີຍ, ແຕ່ຕົວນີ້ຈະພິເສດກວ່າ ກໍຄືມັນຖືກລິງໄວ້ກັບ Excel ແລ້ວ. ເຮົາລອງກັບໄປຕາລາງ Excel ຂອງເຮົາເບິ່ງ. ອັນນີ້ເປີດ Excel ຄູ່ກັບ PowerPoint ໃຫ້ເຫັນກັນຊັດໆເລີຍ. ຖ້າເຮົາແກ້ໄຂຕົວເລກຕົວນີ້, ເພື່ອນໆເຫັນກັນບໍ່? ຂໍ້ມູນໃນ PowerPoint ຈະຖືກອັບເດດອັດຕະໂນມັດຮຽບຮ້ອຍ, ໂດຍທີ່ເຮົາບໍ່ຕ້ອງມາແກ້ໄຂຫຍັງເພີ່ມເຕີມຢູ່ PowerPoint ເລີຍ. 2 seconds later. ວິທີນີ້ຈະເໝາະກັບຄົນທີ່ເຮັດເທມເພດໃນ PowerPoint ແລ້ວ ແລະ ເຮົາຕ້ອງການພຣີເຊັນຂໍ້ມູນໃໝ່ທຸກໆເດືອນ, ແຕ່ຍັງຈະໃຊ້ເທມເພດເກົ່າ, ສາມາດໃຊ້ວິທີນີ້ໄດ້. ຈະຊ່ວຍປະຢັດເວລາໃນການເຮັດວຽກຂອງເຮົາຫຼາຍ. ອີກຢ່າງໜຶ່ງທີ່ເພື່ອນໆຕ້ອງຮູ້, ຖ້າຢາກແກ້ໄຂສີຕົວອັກສອນ, ພື້ນຫຼັງ ຫຼື ຟອນຕ່າງໆ, ຕ້ອງແກ້ໄຂຢູ່ Excel. ສົມມຸດເຮົາຕ້ອງການປ່ຽນສີຕົວອັກສອນ, ມັນກໍຈະຖືກລິງໄປຍັງ Excel ແບບນີ້ເລີຍ. 2000 years later. ຕໍ່ໄປເຮົາໄປເບິ່ງວິທີການແກ້ໄຂຂໍ້ມູນ ເວລາທີ່ເຮົາປິດ Excel ໄປແລ້ວ. ກົດເຊບໄປກ່ອນ ແລ້ວກົດປິດ. ເມື່ອເຮົາເປີດພຽງ PowerPoint ຂຶ້ນມາ ແລ້ວເຮົາຕ້ອງການແກ້ໄຂຂໍ້ມູນ ກໍສາມາດເຮັດໄດ້ງ່າຍໆ, ພຽງກົດດັບເບິນຄລິກໄປຍັງຕາລາງ. ມັນກໍຈະໂອເພັນໄຟລ໌ງານ Excel ຂອງເຮົາຂຶ້ນມາ. ເຮົາກໍພຽງໄປແກ້ໄຂຂໍ້ມູນທີ່ຜິດໃນ Excel, ມັນກໍຈະລິງໄປຍັງ PowerPoint ອັດຕະໂນມັດເລີຍ. ເພື່ອນໆກໍລອງໄປເຮັດກັນເບິ່ງ, ຊ່ວຍປະຢັດເວລາໄດ້ແນ່ນອນ. ຄລິບນີ້ກໍຂໍຕົວລາໄປກ່ອນ. ສະບາຍດີ.